ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍ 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 ມາ ເອົາ ຈັດໄປເລີຍ ເອົາ ແຖມໃຫ້ອີກ ອໍເດີນີ້ທຸກຄົນເນາະ ກຣາຟຂອງອີເທີຣຽມ ມາ ຖ້າວ່າພາດອໍເດີນີ້ນີ້ກະພັກທຸກຄົນເນາະ ເວລາກະຖືວ່າພໍດີເລີຍເນາະ 22:00 ດຽວເຮົາມາເບິ່ງນຳກັນ ອໍເດີນີ້ເຮົາຂາຍລົງມາລະເນາະ ຖ້າວ່າພາດກະຄືພັກຕາມແຜນເນາະທຸກຄົນເນາະ ອ້າວ ມາຕາມເນັດວອລຸມ ຈັ່ງໃດກະແດງ ອໍເດີນີ້ ຈັ່ງໃດກະແດງ ງາມໆ ລູກ ງາມໆ ອໍເດີທີຫ້າແລ້ວເດ້. ອັນນີ້ສຶກສາກະໄດ້ເນາະ ຄືທຸກຄົນອາດຈະເປັນທີມງານໃໝ່ເນາະ ຫາກະເຂົ້າມາກະຝຶກເທຣດເງິນເດໂມໄປກ່ອນທຸກຄົນເນາະ ພະຍາຍາມບໍລິຫານຕົ້ນທຶນໃຫ້ດີໆເນາະ ນີ້ເປັນສິ່ງສຳຄັນຫຼາຍເນາະ ການບໍລິຫານຕົ້ນທຶນ. ເຮົາມີຕົ້ນທຶນຫຼາຍເນາະ ເຮົາກໍຕ້ອງເດີນເງິນໃຫ້ເປັນເນາະ ເດີນໄມ້ທີໜຶ່ງນ້ອຍໆກ່ອນເນາະ ໄມ້ທີສອງ ສະບາຍດີເດີ ໂອເຄ ສະບາຍດີທຸກຄົນ ໄມ້ທີສອງເນາະ ກໍຄູນຂຶ້ນໄປ ໄມ້ທີສາມ ໄມ້ທີສີ່ ໄມ້ທີຫ້າ ໄມ້ທີຫົກ ທຸກຄົນເນາະ ຮູບແບບການເດີນເງິນຂອງຂ້ອຍ. ສະບາຍດີຈານ FC ເດີຈານ ເຫັນໃນຕິກຕັອກໂດນລະ. ໂອເຄ FC ເນາະ ເປັນຈັ່ງໃດທຸກຄົນ ໄຟລ໌ບົດຮຽນທີ່ຂ້ອຍສົ່ງໃຫ້ນີ້ ທຸກຄົນໄດ້ອ່ານແລ້ວບໍ່? ມີໃຜທີ່ໄດ້ໄຟລ໌ບົດຮຽນໂຕທີ່ຂ້ອຍແຈກຟຣີແລ້ວບໍ່ທຸກຄົນ? ຍັງບໍ່ໄດ້ຈານ ຍັງບໍ່ໄດ້ ຢາກເປັນຜູ້ໂຊກດີເດ້ຈານ. ສຳລັບໂຕນີ້ເນາະ ຂ້ອຍບໍ່ໄດ້ແບບ ຍັງບໍ່ໄດ້ເດີຈານ. ບໍ່ໄດ້ເຮັດເປັນກິດຈະກຳອີ່ຫຍັງນະ ຂ້ອຍແຈກໃຫ້ແບບຟຣີໆນີ້ນະທຸກຄົນເນາະ ຂໍພຽງແຕ່ທຸກຄົນທັກວອດແອັບຂ້ອຍມາເດີ ຂ້ອຍແຈກໃຫ້ທາງວອດແອັບເນາະ ມັນຈັ່ງສຳບາຍ ສັນຍານຊ້າຫຼາຍເນາະ. ບໍ່ໄດ້ເຂົ້າເທຣດມາຫຼາຍມື້ແລ້ວ. ຂໍເບີແດ່ຈານ ຢາກໄດ້ຈານ ຢາກໄດ້ມາສຶກສາ. ໂອເຄ ມາ ຄືຂ້ອຍໃຫ້ທຸກຄົນເນາະ ຂ້ອຍກໍຖາມອີກວ່າ ທີມງານຂອງໃຜ ຢູ່ກຸ່ມໃຜ ທຸກຄົນເລີຍເນາະ ຂ້ອຍແຈກໃຫ້ແບບຟຣີໆເລີຍນະເນາະ ຂໍພຽງແຕ່ທັກໄປຊື່ ສຳຄັນເດ້. ສະບາຍດີທຸກຄົນເດີ ບົດຮຽນຕົວນັ້ນນີ້ ກຳໄລຢູ່ບໍ່ຈານ ມື້ນີ້ຈານ? ຮະ ອີ່ຫຍັງເກາະ? ກຳໄລຢູ່ບໍ່? ໜ້ອຍໜຶ່ງເນາະ ສຳລັບບົດຮຽນຕົວນັ້ນເດີທຸກຄົນເດີ ຖ້າທຸກຄົນໄດ້ອ່ານເນາະ ດຽວຂ້ອຍຈະພິມເບີໃຫ້ເນາະ ມັນກະຖືວ່າເປັນຄວາມຮູ້ຫຼາຍເນາະ. ໂອເຄ ມາ ທຸກຄົນເບິ່ງທີ່ຂໍ້ຄວາມເດີ ສະບາຍດີທີມງານທີ່ເຂົ້າມາໃໝ່ເນາະ 96428986 ໂອເຄ ອັນນີ້ຄືເບີຂອງຂ້ອຍເດີທຸກຄົນເດີ ໃຜທີ່ຢາກໄດ້ໄຟລ໌ບົດຮຽນຟຣີໄປອ່ານເນາະ ຕົວນັ້ນມັນຈະມີ 10 ບົດເນາະ ມັນຈະມີຫ້າລະດັບ ບົດທີໜຶ່ງຈະເວົ້າເຖິງຄວາມຮູ້ພື້ນຖານເນາະ ຄວາມຮູ້ພື້ນຖານເນາະ ໂຕຕໍ່ມາອີກເນາະ ເວົ້າເຖິງແບບກົມລວມເລີຍນະ ທຸກຄົນຖ້າເຄີຍເຂົ້າຮ່ວມມີດຕິງເນາະ ໃນການສອນຂອງຂ້ອຍເນາະ ຫຼືວ່າຄລິບຂ້ອຍລົງໃນຢູທູບ ທຸກຄົນຈະເຫັນເນາະ ເປັນໄຟລ໌ຕົວນັ້ນ ໃຫ້ທຸກຄົນເອົາໄປອ່ານຄືນເນາະ ເອົາແບບຈັດເຕັມເລີຍເນາະ ເນື້ອຫາອີ່ຫຍັງກໍຄົບຖ້ວນເນາະ ເວົ້າເລື່ອງຈິດຕະວິທະຍາເນາະ ການຄວບຄຸມອາລົມຂອງຕົນເອງຈັ່ງໃດຈັ່ງໃດເນາະ ຕົວນີ້ທຸກຄົນເນາະ ທັກມາເລີຍເນາະ ຂ້ອຍກະພະຍາຍາມຕອບຢູ່ເນາະ ຊ່ວງນີ້ກໍຄາວຽກ ປ້າ ທັກມາຫຼາຍອີ່ຫຼີເດ້ 100 ປາຍເນາະ ທີມງານທັກເຂົ້າມາພາຍໃນມື້ດຽວເນາະ ຂ້ອຍກະຕອບນຳແທບທີ່ຈະບໍ່ທັນເລີຍເນາະ ຕົວເອງກະມີວຽກຫຼາຍແດ່ຫັ້ນນະ. ມາທຸກຄົນເນາະ ດຽວມາເລີ່ມເລີຍ ສຳລັບທຸກຄົນທີ່ເຂົ້າມາຮ່ວມມີດຕິງຂອງຂ້ອຍເນາະ ຂ້ອຍກະຕ້ອງໄດ້ເນັ້ນຢ້ຳເປັນປະຈຳເນາະ ໃຫ້ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີ ຖ້າໃຜທີ່ມີງົບນ້ອຍເນາະ ເງິນບໍ່ເຖິງ ຖ້າຢາກເທຣດຕາມຂ້ອຍເນາະ ຢາກອອກອໍເດີຕາມຂ້ອຍທຸກໄມ້ທຸກໄມ້ນີ້ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດ້ທຸກຄົນເນາະ ເວລາເສຍເຮົາຈັ່ງບໍ່ໂທດກັນເດ້ເນາະ ວິເຄາະໄປນຳກັນ ຕາມໄດ້ ສ່ວນໄດ້ ໂອເຄ ຍອມຮັບຄວາມສ່ຽງໄດ້ 1000% ມາ ແນ່ນອນແຫຼະທຸກຄົນເນາະ ຖ້າວ່າເຮົາບໍ່ກ້າໄດ້ກໍບໍ່ກ້າ ຕຸຍ ຖ້າເຮົາບໍ່ກ້າເສຍມັນກໍບໍ່ໄດ້ທັງໝົດແຫຼະເນາະ. ໝັ້ນໃຈໃນຝີມືອາຈານ. ມາ ທຸກຄົນເນາະ ກໍເວົ້າບໍ່ໄດ້ເດ້ເນາະ ທຸກຢ່າງມັນຢູ່ບົນພື້ນຖານການວິເຄາະທຸກຄົນເນາະ ບໍ່ມີໃຜຮູ້ລ່ວງໜ້າເນາະ ດຽວເບິ່ງກ່ອນວ່າຈະເທຣດກຣາຟຕົວໃດດີ. ໂອເຄທຸກຄົນເນາະ ມາ ຮອບນີ້ດຽວຂ້ອຍຈະເທຣດກຣາຟຂອງອີເທີຣຽມເດີ ອີເທີຣຽມເດີ. ສຳລັບອິນດິເຄເຕີທຸກຄົນ ມີໃຜທີ່ໄດ້ເບິ່ງຄລິບທີ່ຂ້ອຍເອົາລົງເນາະ ວິທີເສີດຫາເນາະ ອິນດິເຄເຕີ ແລ້ວກະການເອົາອອກມານຳໃຊ້ເນາະ ແລະ ແນ່ນອນທຸກຄົນເນາະ ອິນດິເຄເຕີມັນກະມີຫຼາຍເນາະ ມັນມີຫຼາຍເລີຍແຫຼະ ມັນມີຫຼາຍ ແຕ່ວ່າຢູ່ທີ່ເຮົາຖະໜັດນຳໃຊ້ຕົວໃດເນາະ. ມາ ສຳລັບຮອບນີ້ເນາະ ອິນດິເຄເຕີທີ່ຂ້ອຍນຳໃຊ້ກໍເປັນ Moving Average Double ທຸກຄົນເນາະ ສອງເສັ້ນຄ່າສະເລ່ຍ ມີ Net Volume ເນາະ ເບິ່ງຈາກຊ່ວງໄຊເວ ແລ້ວກະ MACD ເນາະ. ມາ ສຳລັບເນາະ ເຄື່ອງມື TradingView ເນາະ ຈະເປັນຕົວນີ້ເລີຍທຸກຄົນເນາະ ເຄື່ອງມື TradingView ເນາະ ຕົວຊ່ວຍໃນການທີ່ເຮົາຈະແບບຕີເທຣນລາຍເນາະ ຕີເທຣນລາຍເນາະ ຕີຖານແນວຮັບແນວຕ້ານອີ່ຫຍັງຕ່າງໆເນາະ ເຫັນບໍ່ ເທຣນລາຍເນາະ ອໍໂລເນາະ ເລີຍອີ່ຫຍັງຕ່າງໆ. ໂອເຄເນາະ ເລີ່ມເຫັນຈຸດຕັດກັນເນາະ. ໂອເຄທຸກຄົນ ອໍເດີນີ້ຈະເປັນອໍເດີແລກເດີ. ຕັ້ງເປົ້າໝາຍຊັດເຈນເດີທຸກຄົນເດີ ກໍຄື 10% ຂອງຕົ້ນທຶນເນາະ. ຕົ້ນທຶນ 500 ຫຼຽນເນາະ 10% 50 ຫຼຽນເດີທຸກຄົນເດີ 50 ຫຼຽນເດີ. ຖ້າເຮົາໄດ້ 50 ຫຼຽນຢຸດ ເຮົາພາດຫ້າໄມ້ພັກເນາະ. ໂອເຄ ອັນນີ້ຄືເປົ້າໄດ້ບໍ່ເສຍເນາະ. ມາທຸກຄົນເນາະ ອໍເດີແລກ ຂ້ອຍຈະເຂົ້າໄປທີ່ອໍເດີຊື້ເດີ. ມາ ດຽວລອງເບິ່ງນຳກັນເນາະ ອໍເດີນີ້ ຕາມ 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 ຕາມໄດ້ສ່ວນໄດ້ທຸກຄົນເນາະ. ວິເຄາະໄປນຳກັນ ຖ້າວ່າເນາະ ຈຸດຕັດກັນຂອງອິນດິເຄເຕີເສັ້ນສີສົ້ມຕົວນີ້ທຸກຄົນເນາະ ມັນຕັດຂຶ້ນນີ້ ເຮົາຈະຕາມຊື້ເລີຍເນາະ ເຮົາຈະຕາມຊື້ເລີຍ. ແລ້ວກະວອລຸ່ມຂອງ MACD ກໍຍັງເປັນສີຂຽວທຸກຄົນເນາະ. ດຽວມາເບິ່ງນຳກັນວ່າມັນຈະຂຶ້ນໄປຕໍ່ໃຫ້ເຮົາໄດ້ບໍ່ເນາະ. ອໍເດີນີ້ຈັດຊື້ເຂົ້າໄປແລ້ວ ອໍເດີແລກ ຂຶ້ນໄປລູກ ຈັ່ງໃດກໍຂຽວໄດ້ນະ ອໍເດີນີ້. ຂຽວໄດ້ບໍ່? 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 ປຶບ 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 ປັບ ນີ້ ປັບ ບັກ 10 ເລີຍທຸກຄົນເນາະ. ວິ ນີ້ ອໍເດີແລກ ໄປ ໄປກັນຕໍ່ທຸກຄົນເນາະ. ຕາມໃນສ່ວນໃດ ກັບຫຍັງ ອີເທີຣຽມທຸກຄົນເນາະ ETH ທຸກຄົນເນາະ ETH ເດີເນາະ ອີເທີຣຽມເດີ. ມາ ກັບມາເດີນເງິນ 10 ຫຼຽນຄືເກົ່າເນາະ. ຂ້ອຍໄປອໍເດີລະ 10 ຫຼຽນນີ້ ຕົ້ນທຶນຂ້ອຍ 500 ພຸ້ນໃດທຸກຄົນເນາະ. ມີ 50 ນີ້ຂ້ອຍໄປ 1 ຫຼຽນກ່ອນເນາະ. ໂອເຄ ອໍເດີນີ້ຕາມຊື້ອີກ ມາ ຖ້າມັນກັບໂຕເປັນເທຣນຂາຂຶ້ນນີ້ ເຮົາຕາມຊື້ເລີຍທຸກຄົນເນາະ ເຮົາຕາມຊື້ເລີຍເນາະ. ໂຊນນີ້ເນາະ ດຽວມາເບິ່ງນຳກັນ ຖ້າເສັ້ນມັນຕັດຂຶ້ນ ມັນເປັນເທຣນງາມເນາະ ມັນຈະຂຶ້ນໄປເນາະ. ເບິ່ງຈາກແນວໂນ້ມເນາະທຸກຄົນເນາະ ເບິ່ງຈາກແນວໂນ້ມກະ ມັນລົງມາວູບເນາະ ແລ້ວກະຂຶ້ນມາຊ່ວງນີ້ແລ້ວກະບໍ່ຄ່ອຍງາມປານໃດເດີ. ມັນອາດຈະສະຫຼັບໄຊເວກໍເປັນໄປໄດ້ເນາະ. ຄ່ອຍເບິ່ງຈາກຕົວນີ້ເລີຍເນາະ ເຫັນບໍ່ ຈຸດທີ່ມັນລົງມານີ້ເນາະ ເພາະວ່າມັນເຄີຍຂຶ້ນມາຊ່ວງນີ້ແລ້ວ. ຂຶ້ນໄດ້ ແທ່ງນີ້ສະຫຼັບຂຶ້ນໄປຂຽວໄດ້ ເຊື່ອໝັ້ນ ຈັ່ງໃດກໍຂຽວ. ຂຽວໄດ້ບໍ່ລູກ? ຂຽວໄດ້ບໍ່? ຮຽບຮ້ອຍທຸກຄົນເນາະ. ມາ ຈຸດເຂົ້າອໍເດີຂອງເຮົາສຳຄັນເດີທຸກຄົນເດີເນາະ ສຳຄັນເດີ. ເລືອກໃຫ້ດີໆເນາະ ວ່າເຮົາຈະເຂົ້າອໍເດີໃນຈຸດໃດເນາະ. ສັງເກດເບິ່ງຈຸດກັບໂຕຂອງມັນພ້ອມເນາະ ຕົວໃດທີ່ມີໂອກາດເປັນແນວໂນ້ມຂາຂຶ້ນເນາະ. ໂອ້ ແທ່ງນີ້ກະຄ່ອນຂ້າງທີ່ຈະເປັນແທ່ງທຽນນ້ອຍຫຼາຍທຸກຄົນເນາະ. ໂອເຄ ອໍເດີນີ້ທຸກຄົນເນາະ ມາ ດຽວຂ້ອຍຈະຂໍຕາມຊື້ອີກ ມາ ຕາມຊື້ອີກ ຕາມຊື້ອີກ. ຖ້າມັນເປັນເທຣນຂາຂຶ້ນງາມໆເນາະ ເຮົາໄປກົດຂາຍສວນເທຣນນີ້ອັນຕະລາຍເດ້ເນາະ. ດຽວມາເບິ່ງນຳກັນເນາະ ຖ້າເປັນເທຣນຂາຂຶ້ນນີ້ ໂອ້ຍ ຈັ່ງໃດຂຽວມັນກະມີຫຼາຍກວ່າແດງຢູ່ແລ້ວແມ່ນບໍ່ເນາະ. ດຽວມາເບິ່ງນຳກັນເນາະ ເພາະວ່າໂຊນນີ້ທຸກຄົນເນາະ ແຮງຊື້ແຮງຂາຍກໍຍັງກ້ຳກຶ່ງຢູ່ເນາະ ແທ່ງທຽນມັນກໍນ້ອຍເນາະ ໂຄດນ້ອຍເລີຍແຫຼະເນາະ ຄ່ອນຂ້າງທີ່ຈະບໍ່ຄ່ອຍຊັດເຈນເນາະ. ມາ ດຽວມາເບິ່ງນຳກັນ ຂຶ້ນໄດ້ບໍ່ແທ່ງນີ້? ກໍ່ໂຕຂຶ້ນໄປຈັກສາມສີ່ຂຽວໄດ້ບໍ່? ບໍ່ວ່າຊິລົງມາພັກໂຕໄວວາແທ້. ຈັ່ງໃດ? ນິ່ງກິບ ນິ່ງກິບ ຂຶ້ນໄປຕິລູກ. ໂອ້ ທຸກຄົນເນາະ ບໍ່ໄດ້. ເອີຍ ມັນກໍ່ໂຕບໍ່ງາມທຸກຄົນເນາະ ມັນເປັນເທຣນບໍ່ງາມ ມັນກໍເລີຍເຮັດໃຫ້ແບບຍັງມີແທ່ງແດງລົງມາຢູ່ເນາະ. ສັງເກດເບິ່ງ ດຽວຂ້ອຍຈະເອົາເນັດວອລຸ່ມມາກ່ອນ. ສັງເກດເບິ່ງຈາກການຕັດກັນຂຶ້ນແລ້ວເນາະ ເສັ້ນມັນຫ່າງອອກຈາກກັນເນາະ. ຖ້າເສັ້ນມັນຕັດແລ້ວຂະໜານຂຶ້ນໄປພ້ອມກັນນີ້ງາມເລີຍເນາະ. MACD ກໍເລີ່ມໂກ່ງ. ໂອເຄ ຄູນເງິນເປັນ 20 ເນາະ. ອໍເດີນີ້ທຸກຄົນ ຂໍຊື້ອີກບາດໜຶ່ງ ຂໍຕາມຊື້ອີກບາດໜຶ່ງເດີ ຂໍຕາມຊື້ອີກບາດໜຶ່ງ. ຄິດວ່າໄຊເວຫຼາຍກວ່າເນາະ ຄິດວ່າໄຊເວຫຼາຍກວ່າເດີທຸກຄົນເດີເນາະ. ເຮີ້ຍໆໆໆ ຂຶ້ນໄປກໍຂຶ້ນໄປເລີຍຕິເນາະ ຂຶ້ນໄປແລ້ວຍັງຊິກັບລົງມານີ້ບໍ່ໄດ້ເດີທຸກຄົນເນາະ. ຖ້າກຣາຟມັນເປັນໄຊເວນີ້ ມີໂອກາດເນາະ ລົງມາສອງແດງແລ້ວກໍຂຶ້ນຂຽວ ເຫັນບໍ່? ຍ້ອນຫຼັງສອງແດງຂຶ້ນຂຽວເນາະ. ມັນຈະເປັນສະຫຼັບ ມັນຈະເປັນໄຊເວທຸກຄົນເນາະ. ມາ ອໍເດີນີ້ ໂອ້ ຄືສະວິງແຮງແທ້. ໂອ້ຍ ລົງມາເລີຍ. ປາ ທຸກຄົນເນາະ ມັນຂຶ້ນໄປໃຫ້ເຮົາດີໃຈ. ໂອ້ ໂອເຄ ອໍເດີນີ້ກະເບິ່ງຈາກ MACD ທຸກຄົນເນາະ ເສັ້ນມັນເລີ່ມໂກ່ງແລ້ວເນາະ ເຫັນບໍ່? ມັນຈະເລີ່ມກັບໂຕລົງມາແລ້ວເນາະ. ໂອເຄ ຍັງກ້ຳກຶ່ງ ກ້ຳກຶ່ງຢູ່ເດີທຸກຄົນເດີ ຍັງກ້ຳກຶ່ງ ກ້ຳກຶ່ງ. ຄູນເງິນໄປຕໍ່ທຸກຄົນເນາະ. ການຄູນເງິນນີ້ສຳຄັນເດີເນາະ ການບໍລິຫານຕົ້ນທຶນຂອງເຮົາເນາະ. ຂ້ອຍນີ້ກຽມໄວ້ແລ້ວເນາະ ປະມານຫ້າໄມ້ເນາະ. ໂອເຄທຸກຄົນ ອໍເດີນີ້ເຮົາຜ່ານກ່ອນເດີ. ອຸ້ຍ ລົງມາແດງ ຜ່ານກ່ອນ ຜ່ານກ່ອນ ດຽວລໍຈັງຫວະດີໆເນາະ. ໃນກໍລະນີທີ່ມັນຂຶ້ນມາແລ້ວເນາະ ຍັງກັບໂຕລົງເນາະ ເບິ່ງຈາກ MACD ນີ້ ມັນເລີ່ມປັບໂຕແລ້ວຫັ້ນນະ ເຮົາເຂົ້າອໍເດີຊື້ໄປນີ້ ໂອ້ຍ ອັນຕະລາຍເນາະ ເພາະເສັ້ນມັນຕັດຂຶ້ນໄປບໍ່ງາມ ແລະ ອີກຢ່າງມັນຂຶ້ນໂຊນນີ້ແລ້ວເນາະ ໂຊນນີ້ມັນເຄີຍຂຶ້ນໄປແລ້ວເນາະ ມັນມີແທ່ງຂຽວມາຫຼາຍແລ້ວເນາະ ເຫັນບໍ່? ຕົວນີ້ກໍຂຽວ ຂຽວ ຂຽວເນາະ ມັນກໍເລີຍມີໂອກາດທີ່ຈະກັບໂຕລົງມາຫຼາຍກວ່າເນາະ. ໂອເຄ ອິນດິເຄເຕີກໍຊ່ວຍໃນການວິເຄາະຂອງເຮົາທຸກຄົນເນາະ. ຖ້າຊິໃຊ້ແຕ່ແທ່ງທຽນຢ່າງດຽວ ຖາມວ່າເທຣດໄດ້ບໍ່? ມັນກໍໄດ້ເນາະ ແຕ່ວ່າຄວາມແມ່ນຢຳນີ້ມັນກໍ ມັນກະຍາກໆຢູ່ໄດ໋ເນາະ ເຮົາເບິ່ງແຕ່ແທ່ງທຽນຢ່າງດຽວເດ້ເນາະ. ອິນດິເຄເຕີກໍເປັນເຄື່ອງມືຊ່ວຍເນາະ ໂຕຊີ້ບອກເນາະທຸກຄົນເນາະ ເຫັນບໍ່? MACD ມັນຕັດລົງມາແລ້ວເນາະ. ຖ້າເປັນໄປໄດ້ເນາະ ຖ້າເປັນໄປໄດ້ທຸກຄົນເນາະ ແທ່ງນີ້ມັນຕ້ອງຂຶ້ນຂຽວມາປະມານນີ້ເນາະ ໂຊນກາງໆເນາະ ມັນພັກໂຕແລ້ວມັນຈະລົງແດງຕໍ່ ໜຶ່ງ ສອງ ສາມ. ມາທຸກຄົນເນາະ ອໍເດີນີ້ເດີ ວັດໃຈກັນເນາະ ອໍເດີນີ້ຂາຍເດີ ຂາຍເດີ. ຖ້າມັນເປັນເທຣນຂາລົງເນາະ ອໍເດີນີ້ມີໂອກາດລົງມາຕໍ່ໄດ້ເນາະ. ມາລຸ້ນມານຳກັນທຸກຄົນເນາະ ມັນເປັນແທ່ງທຽນແດງມາຫຼາຍໄມ້ເນາະ ເຫັນບໍ່? ແດງມາ ໜຶ່ງ ສອງ ສາມ ສີ່ ຫ້າ ແດງເນາະ ແລະ ພັກໂຕຂຽວຈັ່ງຊີ້ນີ້ ຖ້າເປັນເທຣນຂາລົງເນາະ ແທ່ງທຽນຂຽວມາພັກໂຕແທ່ງໜຶ່ງ ມັນຈະລົງຕໍ່ທຸກຄົນເນາະ ມັນຈະລົງຕໍ່. ໃຫ້ເຮົາມາເບິ່ງຍ້ອນຫຼັງກໍໄດ້ ເຫັນບໍ່? ແດງມາ ໜຶ່ງ ສອງ ສາມ ສີ່ ຫ້າ ຫົກແທ່ງ ແລ້ວກະເປັນຂຽວໜຶ່ງເນາະ ມັນຈະລົງມາຕໍ່ ເຫັນບໍ່? ໂຕນີ້ເນາະ ໂຕນີ້ກໍຄືກັນເນາະ ລົງມາແລ້ວກະພັກໂຕ ເຫັນບໍ່ເນາະ ເປັນແດງເນາະທຸກຄົນເນາະ. ຖ້າມັນເປັນແນວໂນ້ມຂາລົງ ມັນຈະເປັນແບບນັ້ນເນາະ. ທຸກຄົນເຫັນວ່າ ມັນຄືຂຽວມາໜຶ່ງລະ ໂອ້ ຊິຕາມຊື້ເລີຍ ມັນອັນຕະລາຍທຸກຄົນເນາະ ເພາະວ່າອິນດິເຄເຕີມັນຫາກະຕັດກັນລົງມາ ເຫັນບໍ່? ຫາກະຕັດກັນລົງມາ. ໂອເຄ ໄປກັນຕໍ່ທຸກຄົນເນາະ ຈັ່ງຊີ້ແຫຼະເນາະ ເຮົາກະບິດແດ່ພາດແດ່ເນາະ ຫຼັກໆແລ້ວເດີນເງິນເບົາໆເນາະ ຢ່າອໍອິນກໍພໍທຸກຄົນເນາະ. ອໍເດີນີ້ກ້ຳກຶ່ງເນາະ. ໂອເຄທຸກຄົນ ຂາຍອີກບາດໜຶ່ງມາ. ອໍເດີນີ້ຍັງກ້ຳກຶ່ງຢູ່ ອິນດິເຄເຕີໂຕນີ້ເນາະ ມັນບໍ່ຄ່ອຍງາມປານໃດເນາະ ແຕ່ວ່າ MACD ກໍຍັງເປັນແບບແນວໂນ້ມຂາລົງເປັນແດງຫັ້ນນະ. ຖ້າມັນມີໂອກາດລົງໄປຕໍ່ຮອດຈຸດເກົ່າມັນເນາະ ເຫັນບໍ່? ຖານແນວຮັບໂຕເກົ່າ ກະເບິ່ງນຳກັນທຸກຄົນເນາະ ວ່າມັນຊິມາຫຼາຍສ່ຳໃດເນາະ ແຮງຂາຍໂຕນີ້. ໂອ້ ສອງແດງ ລົງມາໄດ້ບໍ່? ລົງມາເກັບເອົາໄຊໄດ້ບໍ່? ລົງມາອີກໄດ້ບໍ່? ອີກໄດ້ບໍ່? ອີກໄດ້ບໍ່? ລົງມາແດງລູກ ແດງ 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 ປຶບ ຈັ່ງໃດກະແດງ. ໂອ້ຍ ເບິດແຮງທຸກຄົນເນາະ. ໂອ້ ບໍ່ລົງເນາະ ສະແດງວ່າມັນຍັງບໍ່ລົງມາທຸກຄົນເນາະ. ອິນດິເຄເຕີໂຕນີ້ຍັງບໍ່ຄ່ອຍງາມປານໃດເນາະ. ໂອເຄ ກະແນ່ນອນທຸກຄົນເນາະ ມັນຂຽວ ມັນກະແດງມາ ໜຶ່ງ ສອງ ສາມ ສີ່ໄມ້ແລ້ວເນາະ ແດງສີ່ໄມ້ຕິດລະ. ອາຈານ ບໍ່ລອງໄປກັບອື່ນຕິຈາ. ຫຶ? ອີ່ຫຍັງກໍທຸກຄົນ? ບໍ່ກໍລອງໄປກັບອື່ນຕິຈາ. ໂອເຄ ມາ ລອງໄປ ໂອເຄ ຂາຍເດີທຸກຄົນເດີເນາະ ຂາຍ ຂາຍ ຂາຍ. ມາ ເຮົາກ່ອນທີ່ວ່າຈະໄປເນາະ ດຽວເບິ່ງກ່ອນເນາະ ດຽວເບິ່ງກ່ອນເນາະ ດຽວເບິ່ງກ່ອນເນາະ. ບິດຄອຍນີ້ໜ້າຈະງາມຢູ່ເນາະ ງາມຢູ່ ແຕ່ວ່າເຮົາຕ້ອງຕາມກ່ອນເດີທຸກຄົນເດີເນາະ ຂໍຕາມອີກກ່ອນຈັ່ງໄໝເນາະ ໃຫ້ທຸກຄົນເບິ່ງເອົາເນາະ ເບິ່ງໄປກ່ອນກະຈະເປັນການດີເນາະ. ຖ້າບິດຄອຍລົງເນາະ ອີເທຣຽມມັນຈະລົງເດີເນາະ ບິດຄອຍລົງ ຊື້ປະ? ປາໂທ້ ໂອ້ ທຸກຄົນເນາະ ໂອ້ ສະແດງວ່າບໍ່ລົງມາເດ້. ໂອ້ ແຮງຂາຍບໍ່ຄ່ອຍຫຼາຍເນາະ. ໂອເຄ ຍິນດີນຳທຸກຄົນເນາະ ຕາມໄດ້ສ່ວນໄດ້ເນາະ. ດຽວເບິ່ງຈາກບິດຄອຍເນາະ. ໂອ້ ບິດຄອຍກາບຂຶ້ນໄປຈັ່ງພໍແລ້ວເນາະ. ແຮງຂາຍບໍ່ຄ່ອຍຫຼາຍທຸກຄົນເນາະ ມັນລົງມາແບບບໍ່ຄ່ອຍງາມເນາະ. ຊ່ວງນີ້ກາບບໍ່ຄ່ອຍປານໃດເນາະ. ໂອເຄ ບໍ່ມີຫຍັງ. ມາທຸກຄົນເນາະ ຖ້າໃນກໍລະນີທີ່ມັນຍັງເປັນລັກສະນະແບບນີ້ເນາະ ແທ່ງທຽນແດງປະມານນີ້ ເຮັດນີ້ເຮົາກຽມຂາຍໄດ້. ໂອເຄ ຄູນເງິນເດີທຸກຄົນເດີ. ອໍເດີນີ້ຂ້ອຍຈະຂາຍອີກໄມ້ໜຶ່ງເນາະ ຂ້ອຍຈະຂາຍອີກໄມ້ໜຶ່ງເດີ. ຂ້ອຍຍັງເຊື່ອໝັ້ນຢູ່ເນາະ ວ່າມັນມີໂອກາດທີ່ຈະມາເປັນແດງໄດ້ເນາະ ຖ້າອິນດິເຄເຕີໂຕນີ້ຕັດເນາະ. ໂອ້ ມັນສວນກັບ MACD. ຫຶ? ອີ່ຫຍັງກໍທຸກຄົນ? ສຽງອອບໆຊີ້ເນາະ. ໂອເຄ ຕາມໄດ້ສ່ວນໄດ້ທຸກຄົນເນາະ ຕາມໄດ້ສ່ວນໄດ້ເນາະ. ສິ່ງສຳຄັນທຸກຢ່າງເນາະທຸກຄົນເນາະ ເຮົາຕັດສິນໃຈດ້ວຍຕົນເອງເນາະ. ເງິນຂອງເຮົາ ເຮົາຕັດສິນໃຈດ້ວຍຕົວເອງ ບໍ່ວ່າຈະໄດ້ຈະເສຍເນາະ ມັນຢູ່ທີ່ເຮົາທຸກຄົນເນາະ ມັນຢູ່ທີ່ເຮົາ. ເອົາ ຈັ່ງໃດ ອໍເດີນີ້ປິດແດງງາມໆ ເຫັນບໍ່? ມັນກະມີສອງທາງຄືຂ້ອຍເວົ້າເນາະ ການເທຣດມັນກະມີຄົນໄດ້ແລ້ວກະມີຄົນເສຍເນາະ ຜູ້ໜຶ່ງໄດ້ຜູ້ໜຶ່ງເສຍເນາະ. ກັບໄມ້ທີ່ຂ້ອຍ ບໍ່ທັນຈະເຂົ້າຢູ່ ແມ່ນຫວາ? ໂອເຄ ເອົາ ວິເຄາະໄປນຳກັນເດີທຸກຄົນເດີເນາະ. ສຳລັບອີເທຣຽມຮອບນີ້ເນາະ ຫຼັກໆ ແລະ ບໍລິຫານທຶນໃຫ້ໄດ້ຈັກ 10 ໄມ້ນີ້ເປັນການດີທຸກຄົນເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ຂໍຕາມຂາຍອີກບາດໜຶ່ງເນາະ. ຊ່ວງນີ້ກະແທ່ງທຽນບໍ່ຄ່ອຍຊັດເຈນທຸກຄົນເນາະ ມັນເປັນແທ່ງທຽນທີ່ນ້ອຍຫຼາຍເນາະ. ນີ້ຂ້ອຍມັກແບບແທ່ງທຽນໃຫຍ່ໆ ຍາວໆ ຈັ່ງຊີ້ເນາະ. ໂອ້ ສະແດງວ່າຊິປັບໂຕຂຶ້ນໄປແລ້ວທຸກຄົນເນາະ. ປາໂທ້ ອໍເດີນີ້ນີ້ສວນ MACD ໄປ ເຫັນບໍ່ເນາະ? MACD ນີ້ເລີ່ມຕັດຂຶ້ນໄປແລ້ວ ແຕ່ວ່າເສັ້ນໂຕນີ້ຍັງກົງລົງມາເນາະ. ໂອ້ຍ ສອງຈິດສອງໃຈ ລົງມາຕິ ຄັນເກັ່ງນະ ມີເວລາຢູ່ໃດ໋ ຍັງລົງມາໄດ້ຢູ່ໃດ໋ ສ່ຳນີ້ ຍັງລົງມາໄດ້ຢູ່ໃດ໋ ລົງມາໄດ້ບໍ່? ໂອ້ຍ ບໍ່ໄດ້ລະ ກັບຂຶ້ນໄປແລ້ວທຸກຄົນເນາະ. ໂອເຄ ສະແດງວ່າກາບນີ້ບໍ່ເປັນເທຣນທຸກຄົນເນາະ. ກັບຊ່ວງນີ້ນີ້ ໂອ້ຍ ຈັບຈຸດໂຄດຍາກເລີຍແຫຼະເນາະ ເຫັນບໍ່? ຈະເປັນແບບນີ້ເນາະ. ດຽວເບິ່ງກ່ອນ. ໂອເຄ ມາ ໂອເຄ ປັບໂຕເນາະທຸກຄົນເນາະ. ລໍຖ້າແປັບໜຶ່ງ ລໍຖ້າແປັບໜຶ່ງ. ອໍເດີນີ້ບໍ່ລົງເນາະ. ໂອເຄ ຜ່ານກ່ອນເດີທຸກຄົນເດີ ຖ້າແປັບໜຶ່ງເນາະ ຖ້າແປັບໜຶ່ງ. ສຳລັບອໍເດີນີ້ທຸກຄົນເນາະ ຖ້າມັນຂຶ້ນມາເນາະ ລັກສະນະເປັນແບບນີ້ນີ້ ມີໂອກາດພັກໂຕຫຼາຍກວ່າເນາະ. ດຽວເຮົາຈະລໍຈຸດທີ່ມັນຊັດເຈນກວ່ານີ້ເນາະ ຈະລໍຈຸດທີ່ມັນຊັດເຈນກວ່ານີ້. ໂອເຄ ຖ້າແປັບໜຶ່ງເດີ. ສຳລັບການຕັດຂຶ້ນເນາະທຸກຄົນເນາະ ຂອງ MACD ນີ້ ວອລຸມມັນເລີ່ມຂຽວແລ້ວເນາະ ແຕ່ວ່າເສັ້ນໂຕນີ້ຍັງຫ່າງອອກຈາກກັນ. ມາ ອໍເດີຕໍ່ໄປນີ້ຄອນເຟີມເລີຍແຫຼະ. ພັກໂຕ ພັກໂຕແດງ ພັກໂຕແດງຕາມທີ່ວິເຄາະທຸກຄົນເນາະ. ອັດຕາຊະນະອາດຈະໜ້ອຍແດ່ທຸກຄົນເນາະ. ໂອ້ ຂ້ອຍບໍລິຫານທຶນຜິດເນາະ 10 30. ອໍເດີນີ້ໄປ 30 ໄດ້ຈັ່ງໃດເນາະ? ປົກກະຕິຕ້ອງໄປ 20 ທຸກຄົນເນາະ. ໂອ້ຍ ຈັ່ງພໍແຫຼະ ກຳໄລມັນຄືນານຂຶ້ນແທ້ຊັ້ນດອກເນາະທຸກຄົນເນາະ. ປັບເງິນລະ 10 30 ເປັນ 40. ໂອ້ຍ ບໍ່ໄດ້ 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 ລືມເບິ່ງ. ໂອເຄ ຕ້ອງ 10 20 ແລ້ວກໍ 40 ເນາະ. ມາ ອໍເດີນີ້ທຸກຄົນເນາະ ຕາມຊື່ເດີ ຕາມຊື່ເດີ ອໍເດີນີ້ຕາມຊື່ເດີ. ມາ ມາລອງເບິ່ງນຳກັນເນາະ ວ່າມັນຈະກັບໂຕເປັນຂາຂຶ້ນບໍ່ ຫຼືວ່າຈະໄຊເວເປັນແທ່ງທຽນສະຫຼັບເນາະ. ດຽວມາເບິ່ງນຳກັນ. ເພາະວ່າເບິ່ງຈາກ MACD ເນາະ ເປັນຂາຂຶ້ນ. ໂອ້ຍ ມັນຄືສະຫຼັບລົງມາແດງວະ. ເບິ່ງຈາກອິນດິເຄເຕີ ຖ້າໃຫ້ມັນຕັດຂຶ້ນຈັກໜ່ອຍທຸກຄົນເນາະ ຖ້າໃຫ້ມັນຕັດຂຶ້ນຈັກໜ່ອຍ. ມາ ຂຶ້ນໄປຕິລູກ ຂຶ້ນໄປຕິ. ໂອ້ ທຸກຄົນເນາະ ໂອ້ ຍັງບໍ່ຂຶ້ນເນາະ ເປັນແທ່ງທຽນສະຫຼັບ. ຖ້າງານນີ້ຕ້ອງເບິ່ງຕາມເນັດວອລຸມແດ່ທຸກຄົນເນາະ ເບິ່ງຕາມເນັດວອລຸມແດ່. ໂອເຄ ໂອ້ຍ ຊ່ວງນີ້ນີ້ເຂົ້າຕະຫຼາດຍາກທຸກຄົນເນາະ ກາບບໍ່ຄ່ອຍປານໃດ ແຕ່ວ່າຊ່ວງເດິກໆເນາະ ອາດຈະງາມກວ່ານີ້. ໂອເຄ ມາ ເປັນຈັ່ງໃດກໍຕ້ອງໄດ້ຕາມທຸກຄົນເນາະ ເບິ່ງ. ມາທຸກຄົນເນາະ ປັບເງິນເດີ ອໍເດີນີ້ຄູນເງິນຮອດໄມ້ທີສາມອີກແລ້ວທຸກຄົນເນາະ. ກໍຢ່າງໜ້ອຍເນາະ ວ່າເຮົາບໍ່ພາດເກີນງົບເນາະ ຫ້າໄມ້ຕິດຂອງເຮົາ. ໂອເຄ ຊື້ເດີ ອໍເດີນີ້ທັນບໍ່ທຸກຄົນ ຊື້ເດີ. ໂອ້ຍ ສະໄລແຕ່ເບິ່ງເນາະ ເນັດຊ້າເນາະ ເອີ້ນນຳບໍ່ທັນ. ສວນໄດ້ອາຈານ ຕາມໄດ້ສວນໄດ້ທຸກຄົນເນາະ. ດຽວເຮົາມາເບິ່ງນຳກັນ. ໂອ້ ອິນເຕີເນັດກະກະຕຸກແດ່ເນາະ. ມາ ມາເບິ່ງນຳກັນທຸກຄົນເນາະ. ອໍເດີນີ້ນີ້ເອີ້ນໄດ້ວ່າເຮົາຈະເທຣດຕາມໄຊເວແລ້ວເນາະ ເຮົາຈະເທຣດຕາມໄຊເວແລ້ວເນາະ. ມາ ມາເບິ່ງນຳກັນວ່າມັນຈະຂຶ້ນບໍ່ ເພາະວ່າມັນລົງມາແດງເດ້. ຖ້າມັນເປັນໄຊເວນີ້ມັນຕ້ອງສະຫຼັບຂຶ້ນໄປຂຽວເນາະ. ເບິ່ງຈາກເນັດວອລຸມ ຂຽວໜ້ອຍກະຂຽວ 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 ມັນຕ້ອງໃຫ້ຮອດໄມ້ທີສາມທຸກຄົນເນາະ. ໂອ້ຍ ຄູນເງິນນີ້ຕ້ອງຮອດໄມ້ທີສາມຕະຫຼອດເນາະ. ອາຈານ ລອງໄປເບິ່ງກຣາຟສຸຍແດ່ ກຣາຟສຸຍກຳລັງງາມ ກຣາຟສຸຍວ່າທຸກຄົນເນາະ. ມາ ດຽວມາເບິ່ງນຳກັນ ເບິ່ງຫຼາຍໆກຣາຟເນາະ. ອີເທີຣຽມກໍຝືນໄປກໍຍາກເຕີບ ປວດຫົວເນາະ. ໂອ້ ໂອເຄທຸກຄົນເນາະ ມາ ຂໍມາຈັດໄປເນາະ. ດຽວຂ້ອຍຈະມາເທຣດກຣາຟສຸຍຊະ. ຍັງເຫຼືອອີກ 17 ຫຼຽນເນາະ ເຮົາຈະໄດ້ຕາມເປົ້າ. ພໍດີປັບເງິນປິດແດ່ເນາະ. ເອົາມາ ອໍເດີນີ້ເດີທຸກຄົນເດີ ກຣາຟສຸຍເດີ ກຣາຟສຸຍເດີ. ມາ ໃຜທີ່ບໍ່ຖະໜັດກຣາຟນີ້ກະໃຫ້ເບິ່ງຂ້ອຍເທຣດເອົາເນາະ. ໂອ້ ງາມເດ້ ເຫັນບໍ່? ຖ້າມັນຕັດລົງມາງາມໆຈັ່ງຊີ້ນີ້ກໍໂອເຄຢູ່ເນາະ. ໂອເຄ ມາທຸກຄົນເນາະ. ຫຼັງຈາກທີ່ວິນເນາະ ເຮົາຈະກັບມາເດີນ 10 ຫຼຽນເນາະ ອີກສອງໄມ້ເນາະ. ຖ້າເຮົາວິນອີກສອງໄມ້ ເຮົາຈະໄດ້ຕາມເປົ້າ. ອໍເດີນີ້ທຸກຄົນຕາມຂາຍມາ ກຣາຟສຸຍເດີ ລອງຕາມຂາຍເບິ່ງດູ. ມັນກຳລັງແບບເປັນແດງ ອຸ້ຍ ກຳລັງແບບເປັນແດງລົງມາງາມໆຫຼາຍໄມ້ເນາະ. ໂອ້ ຖ້າວ່າສະວິງແຮງນີ້ອັນຕະລາຍເດ້. ມາທຸກຄົນເນາະ ເປັນເທຣນຂາລົງ ມາເບິ່ງນຳກັນເດີ. ໂອ້ ສ່ວນຫຼາຍຈະອອກຕາມສີຫຼາຍກວ່າເນາະ ຕາມສີແທ່ງທຽນ. ກຣາຟສຸຍນີ້ມັກທີ່ຈະໄປຕາມສີແທ່ງທຽນ ເຫັນບໍ່? ແທ່ງທຽນລໍຖ້າເປັນແດງລະແດງມາຢ່າງດຽວເນາະ ເປັນຂຽວລະຂຽວຢ່າງດຽວ. ຈັ່ງໃດ ອໍເດີແລກ ເທຣນຂາລົງ ພັກໂຕຂຽວ ລົງມາແດງລູກ ແດງ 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 ປຶບ. ເອົາແຫຼະ ກຣາຟສຸຍມັນຄືເປັນຈັ່ງຊີ້ວະ? ໂອ້ ທຸກຄົນເນາະ ໂອເຄ ມັນປ່ຽນຕອນທ້າຍເນາະ ມື້ກີ້ນີ້ເນາະ. ໂອ້ ເສຍດາຍເນາະ ຂຶ້ນຂຽວຕອນທ້າຍເນາະ. ໂອເຄ ມາ ຫຼຽນນ້ອຍທຸກຄົນເນາະ ມັນກະມີຄວາມສະວິງເນາະ ຄວາມຜັນຜວນສູງແດ່ເນາະ ສຳລັບຫຼຽນສຸຍເນາະ. ໂອເຄ ປັບເງິນເນາະ ເປັນ 20 ມາ ຢ່າງນ້ອຍເຮົາກໍບໍ່ພາດເກີນສອງໄມ້ຕິດ. ອໍເດີນີ້ຂາຍ ຂາຍເດີທຸກຄົນເດີ ຂາຍເດີ. ເນັດວອລຸມສີຂຶ້ນຊັດເຈນ ສາມແທ່ງທຽນຂຽວ ພ ພັກໂຕລົງມາແດງເນາະ, ອໍເດີນີ້ຈັ່ງໃດກໍແດງ. ມາ ທຸກຢ່າງທຸກຄົນເນາະ ມັນຢູ່ບົນພື້ນຖານການວິເຄາະ. ເທຣດຊິວໆໄປກ່ອນທຸກຄົນເນາະ, ຢ່າງໜ້ອຍເຮົາກໍມີກຳໄລໄດ້ເນາະ, ເຮົາກໍຮັກສາກຳໄລເຮົາໄວ້ເນາະ. ເຫັນບໍ່ ຕົ້ນທຶນກໍກຳໄລມາ 3 ຫຼຽນຕົວນີ້ເນາະ. ມາຄູນເງິນໄມ້ທີສອງ ອຸ້ຍ ຄືຂ້ອຍເວົ້າເລີຍທຸກຄົນເນາະ, ປ້າ ສ່ວນຫຼາຍຈະອອກຕາມສີແທ່ງທຽນລໍຖ້າເນາະ. ໂອ້ ເນັດວອລຸ່ມໃຊ້ບໍ່ໄດ້ຜົນເດີທຸກຄົນເດີ. ອໍເດີນີ້ເຂົ້າຕາມ ໂອເຄ ຍິນດີນຳທຸກຄົນເນາະ. ອໍເດີນີ້ເຂົ້າຕາມເນັດວອລຸ່ມບໍ່ໄດ້ຜົນເນາະ. ໂອ້ຍ ແຕ່ວ່າເບິ່ງຈາກຊົງລະ ມາຈັບຈຸດໄດ້ລະບາດນີ້ ສອງ ສາມ ໂອເຄ. ອໍເດີນີ້ທຸກຄົນເນາະ ຄູນເງິນເປັນອໍເດີທີສາມ ມາ ຈັດເຕັມເດີ ອໍເດີນີ້ 40 ຫຼຽນ ມາ ໂອເຄ ໂອເຄທຸກຄົນເນາະ, ອໍເດີນີ້ເດີ ຂ້ອຍຈະຂໍຕາມຊື້ເດີ ຕາມຊື້ເດີ ອໍເດີນີ້ຕາມຊື້ເດີ. ມາ ຕາມ MACD ເດີ ອໍເດີນີ້ນີ້ ເສັ້ນມັນຂະໜານກັນຂຶ້ນໄປງາມໆເນາະ, ວອລຸ່ມເປັນຂຽວຈັ່ງຊີ້ນີ້ ຈັ່ງໃດກໍຂຽວ ໄມ້ນີ້ເນາະ. ມາ ກາຟຊຸຍເນາະທຸກຄົນເນາະ, ຈາກທີ່ເຮົາເທຣດອີເທີຣຽມມາໄລຍະໜຶ່ງເນາະ ເຮົາປ່ຽນມາເປັນກາຟຊຸຍເນາະ. ຕອນນີ້ຮູ້ສຶກວ່າມັນງາມເນາະ ແຕ່ວ່າມັນແບບ ໂອ້ ແປກໆຢູ່ໜ້ອຍໜຶ່ງເນາະ, ມັນອອກຕາມສີຫຼາຍກວ່າເນາະ, ມັນຈະບໍ່ເປັນສະຫຼັບເນາະ. ເອົາ ຂຽວໄດ້ບໍ່ ອໍເດີນີ້? ຂຽວໄດ້ບໍ່? ຂຽວໄດ້ບໍ່? ໂອ້ ທຸກຄົນເນາະ ບໍ່ໄດ້ເນາະ. ໂອ້ ຫຍຸ້ງອີກແລ້ວ ບາດນີ້ພາດຮອດສາມໄມ້ທຸກຄົນ. ໂອ້ ບໍ່ໄດ້ຕິຈັ່ງຊີ້. ໂອ້ຍ ເອົາໄປເອົາມານີ້ກຳໄລຊິຫາຍເບິດແລ້ວໄດ໋ນີ້. ມາທຸກຄົນເນາະ ຄູນເງິນໄມ້ທີສີ່ເດີ 80 ຫຼຽນ. ເຮົາຈະຕາມຊື້ເນາະ, ອໍເດີນີ້ຕາມຊື້ເລີຍທຸກຄົນເນາະ, ຕາມຊື້ເລີຍເດີ. ມາ ສ່ວນຫຼາຍມັນອອກຕາມສີຂອງແທ່ງທຽນເນາະ, ແທ່ງນີ້ກະຈັ່ງໃດກະຂຽວແລ້ວ ເບິ່ງຈາກແຮງຊື້ມາຫຼາຍຈັ່ງຊີ້ເນາະ. ແທ່ງນີ້ຂຽວ ແດງ ແດງ ຂຽວມາເປັນຂຽວ ຂຽວເປັນຂຽວ ຂຽວເປັນຂຽວ ແດງ. ອໍເດີນີ້ມາເບິ່ງນຳກັນທຸກຄົນ. ປາໂຕ ຂ້ອຍວ່າມັນບໍ່ໃຊ່ລະຕິ ກາຟຊຸຍນີ້ ໄປຄົນລະທາງເລີຍເນາະ. MACD ເປັນຂຽວຂ້າງໃນ. ໂອ້ ທຸກຄົນເນາະ ກາຟຊຸຍນີ້ເຮັດເສັ້ນແລ້ວເນາະ. ໂອ້ ບໍ່ເຂົ້າຕາມແຜນເລີຍ. ຊິຂຶ້ນກໍຂຶ້ນ ບໍ່ຂຶ້ນເນາະ, ຊິລົງກໍບໍ່ລົງເນາະ. ໂອ້ ກາຟ BTC ອາຈານ. ອ້າຍ ຫຍຸ້ງເລີຍທຸກຄົນເນາະ ຫຍຸ້ງເລີຍ. ໂອເຄທຸກຄົນເນາະ ກະຖືວ່າເຮົາເອົາອໍເດີມາເນາະ ກະຖືວ່າ ໂອ້ຍ ບໍ່ເຂົ້າຕາມແຜນເນາະ ບໍ່ເຂົ້າຕາມເຕັກນິກ. ອໍເດີນີ້ຜ່ານກ່ອນຊະ. ມາທຸກຄົນເນາະ ກະຢູ່ໃນແຜນເດີເນາະ, ຖ້າວ່າເຮົາຂາດທຶນເນາະ ເຮົາກະພັກເນາະ, ຖ້າວ່າພາດໄປຮອດຫ້າໄມ້ຕາມແຜນທີ່ເຮົາວາງໄວ້ ຢ່າງໜ້ອຍເຮົາກະຮັກສາຕົ້ນທຶນໄວ້ເນາະ. ໂອ້ຍ ຫຍຸ້ງເລີຍທຸກຄົນເນາະ. ກາຟຊ່ວງນີ້ ດຽວມາເບິ່ງນຳກັນນະ ດຽວມາເບິ່ງນຳກັນ. ອໍເດີນີ້ຖ້າປົກກະຕິແລ້ວມັນຈະລົງແດ່ເນາະ ສຳລັບ BTC. ໂອ້ຍ ເສຍດາຍ ເສຍດາຍ ເສຍດາຍ. ສຳລັບກາຟຊຸຍກັບ ເຫັນບໍ່ ເຮົາກໍຕາມຊື້ເນາະ ຕາມຊື້. ອໍເດີນີ້ກໍຕາມຂາຍມາ ແຕ່ວ່າຂຶ້ນຂຽວເນາະ, ຄິດວ່າຊິເປັນຂາລົງ ຂາຍໄປສອງໄມ້ ຂຶ້ນຂຽວເນາະ, ຕາມຊື້ມາສອງໄມ້ເນາະ ລົງມາແດງ. ບັດອໍເດີນີ້ບໍ່ໄດ້ຊື້ ຂຶ້ນຂຽວ. ໂອ້ຍ ຍອມຄືກັນທຸກຄົນເນາະ. ມາ ໂອເຄທຸກຄົນເນາະ ມາ ດຽວຂ້ອຍຈະ ໂອເຄ ເບິ່ງຈາກອີເທີຣຽມເນາະ. ໂອເຄ ມາ ກະເທີນລະທຸກຄົນເນາະ. ຕອນແລກເນາະ ຂ້ອຍກະເທຣດກາຟຂອງອີເທີຣຽມເດີ. ມາ ກາຟຊຸຍນີ້ບໍ່ໄຫວເນາະ, ດຽວຈະເທຣດກາຟຂອງອີເທີຣຽມເປັນໄມ້ສຸດທ້າຍເນາະ. ອໍເດີນີ້ຕ້ອງໄປຢູ່ທີ່ຄູນເງິນເນາະ 160 ຫຼຽນທຸກຄົນເນາະ 160 ຫຼຽນເດີ. ເປັນໄມ້ທີຫ້າເນາະ ຈາກ 10 ຂຶ້ນໄປ 20 ເນາະ. ໂອ້ ຕອນນີ້ແບັດກໍໃກ້ຊິເບິດລະ. 10 ຂຶ້ນໄປ 20 10 20 40 80 160. ອໍເດີນີ້ 160 ຫຼຽນ ປຶບ ອໍເດີນີ້ເປັນແດງ. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍ ຂາຍ ຂາຍ. ມາ ເອົາ ຈັດໄປເລີຍ. ເອົາ ແຖມໃຫ້ອີກ ອໍເດີນີ້ທຸກຄົນເນາະ ກາຟຂອງອີເທີຣຽມ. ມາ ຖ້າວ່າພາດອໍເດີນີ້ນີ້ກະພັກທຸກຄົນເນາະ, ເວລາກະຖືວ່າພໍດີເລີຍເນາະ 22 ໂມງ 00. ດຽວເຮົາມາເບິ່ງນຳກັນ ອໍເດີນີ້ເຮົາຂາຍລົງມາລະເນາະ. ຖ້າວ່າພາດກໍຄືພັກຕາມແຜນເນາະທຸກຄົນເນາະ. ອ້າວ ມາຕາມເນັດວອລຸ່ມ ຈັ່ງໃດກໍແດງ ອໍເດີນີ້ ຈັ່ງໃດກໍແດງ. ງາມໆ ລູກ ງາມໆ. ອໍເດີທີຫ້າແລ້ວເດ້ ຮຽບຮ້ອຍທຸກຄົນເນາະ. ອໍເດີນີ້ ຫຸຍ ສຸດຍອດເລີຍທຸກຄົນເນາະ. ໂອ້ ໄດ້ແຕ່ 70 ຫຼຽນທຸກຄົນເນາະ ກຳໄລ 44.5 ປາດ ເຮັດມາແຕ່ດົນທຸກຄົນເນາະ ໄດ້ກຳໄລໜ້ອຍດຽວເນາະ. ໂອ້ ສຳລັບຮອບນີ້ ໂອເຄທຸກຄົນເນາະ ກະຖືວ່າຍັງພໍມີກຳໄລເນາະ ຍັງພໍມີກຳໄລ ແຕ່ກະເກືອບຫຼັບຄືເວົ້າຫັ້ນແຫຼະເນາະ ຫຼັກໆ ທຸກຄົນເນາະ. ຊ່ວງໃດທີ່ມັນເຂົ້າຍາກທຸກຄົນເນາະ ເຮົາກະມີກຳນົດຊັດເຈນເດີເນາະ ຊິເທຣດໄປຕໍ່ເລື້ອຍໆຈົນຫົວຮ້ອນກະບໍ່ໄດ້ເນາະ. ທັງນັ້ນເຮົາກະຕ້ອງໄດ້ພັກກ່ອນ ຄືຂ້ອຍເອງກະຂໍພັກກ່ອນເນາະ ເພາະວ່າເຮົາເທຣດມາກະເກືອບ 30 ນາທີພຸ້ນເດ້ເນາະ ເກືອບໆ 30 ນາທີ ໄດ້ກຳໄລໜ້ອຍກະຍັງຖືວ່າໄດ້ກຳໄລເນາະ. ເກັບເອົາຮອບລະໜ້ອຍທຸກຄົນເນາະ. ຂ້ອຍເອງຖ້າປຽບທຽບໃສ່ຕົ້ນທຶນແລ້ວເນາະ ກຳໄລມັນກະໜ້ອຍດຽວເນາະ ກຳໄລມັນກະໜ້ອຍດຽວ. ເຫັນບໍ່ ບໍ່ຮອດ 10 ເປີເຊັນຊ້ຳເນາະ 44 ນີ້ເນາະ ຍັງເຫຼືອອີກປະມານ 5.5 ຫຼຽນເນາະ ມັນຊິຮອດ 10 ເປີເຊັນຂອງຕົ້ນທຶນເນາະ. ການລົງທຶນການເທຣດທຸກຄົນເນາະ ໃຫ້ເບິ່ງເປັນໄລຍະຍາວເນາະ ຈະເປັນການດີເດີເນາະ. ຕອນນີ້ສຳລັບເນັດວອລຸ່ມກະເລີ່ມໄດ້ຜົນແລ້ວເນາະ ເຫັນບໍ່ທຸກຄົນ? ເມື່ອກີ້ນີ້ຂ້ອຍເຂົ້າຕາມເນັດວອລຸ່ມເນາະ ເສັ້ນມັນຊີ້ຂຶ້ນກົດຂາຍລົງມາ ມັນເປັນແທ່ງທຽນສະຫຼັບ ເຫັນບໍ່ເນາະ? ອອກຂຽວມາແລ້ວກະເປັນແດງ ຂຽວແດງ ຂຽວແດງເນາະ ສະຫຼັບລົງມາ ອໍເດີນີ້ກະເປັນແດງ. ໂອເຄທຸກຄົນເນາະ ມາ ກະຮອບນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ ເອົາໄວ້ເປັນມື້ອື່ນທຸກຄົນເນາະ ເຮົາມາວິເຄາະກາບເທຣດມ່ວນໆກັນໃໝ່ເນາະ ຕາມເປົ້າທຸກຮອບ. ຮອບນີ້ບວກມາໜ້ອຍໜຶ່ງທຸກຄົນເນາະ ຢ່າງໜ້ອຍເຮົາກະມີກຳໄລເດ້. ທຸກໆການລົງທຶນມີຄວາມສ່ຽງເນາະ ໃຫ້ສຶກສາຫາຄວາມຮູ້ໃສ່ຕົວເອງຫຼາຍໆເດີທຸກຄົນເດີເນາະ ແລະ ນຳເງິນເຢັນມາລົງທຶນເນາະ ອັນນີ້ເປັນສິ່ງທີ່ສຳຄັນຫຼາຍເນາະ. ໂອເຄ ມື້ນີ້ກະ ໂອ້ ເກືອບແລ້ວເນາະ ຮອດໄມ້ທີຫ້າ ແຕ່ວ່າເຮົາກະກຳໄລທຸກຄົນເນາະ. ໂອເຄ ບາຍບາຍເດີ ເຈີກັນໃໝ່ມື້ອື່ນເນາະ ເຈີກັນໃໝ່ ບາຍບາຍ ບາຍບາຍ.